ຄລິບນີ້ຂ້ອຍກໍຈະມາສອນວິທີຕິດຕັ້ງ ແລະ ລົງທະບຽນແອັບ LCR Ticket ເນາະ ຫຼືວ່າແອັບຊື້ປີ້ລົດໄຟເນາະ ຜ່ານອອນລາຍເນາະ. ດຽວເຮົາໄປເລີ່ມກັນເລີຍເນາະ. ຖ້າວ່າຜູ້ໃດເນາະ ຍັງບໍ່ໄດ້ດາວໂຫຼດ ກໍໄປດາວໂຫຼດໃນ Play Store ກ່ອນເນາະ. ແຕ່ວ່າຂ້ອຍດາວໂຫຼດແລ້ວ ຂ້ອຍຈະກົດເຂົ້າເລີຍເນາະ ເຂົ້າແອັບເລີຍ. ໜ້າຫຼັກກໍຈະປະມານນີ້ເນາະ ມັນກໍຈະມີຮູບລົດໄຟເນາະ ມີອີ່ຫຍັງຫຼາຍຢ່າງນະ ແຕ່ວ່າຍັງເຄື່ອນໄຫວບໍ່ໄດ້ເນາະ. ໃຫ້ເຮົາສັງເກດຢູ່ຂວາມືເນາະ ລຸ່ມສຸດນີ້ ຂໍ້ມູນສ່ວນຕົວນີ້ ກົດເຂົ້າເລີຍເນາະ. ຈາກນັ້ນໃຫ້ກົດເຂົ້າສູ່ລະບົບຢູ່ເທິງນີ້. ຢູ່ນີ້ແມ່ນໃຫ້ໃສ່ເບີໂທເນາະ ຫຼືວ່າເຮົາຈະໃສ່ Gmail ຫຼືວ່າຊື່ຂອງເຮົາກໍໄດ້ເນາະ, ແຕ່ວ່າແນະນຳໃຫ້ໃສ່ເບີໂທ ເພາະວ່າມັນຈະຈື່ງ່າຍເນາະ. ຫ້ອງຖັດໄປແມ່ນໃຫ້ໃສ່ລະຫັດຜ່ານ ໃສ່ແບບເຮົາຈະຈື່ໄດ້ໄວສຸດເນາະ ຈື່ງ່າຍສຸດ. ລະຫັດຢືນຢັນແມ່ນໃຫ້ເອົາຢູ່ນີ້ເນາະ ກົດພາສາອັງກິດສີ່ໂຕເນາະ ຂອງແຕ່ລະຄົນຈະບໍ່ຄືກັນ. ຖ້າວ່າເປັນໂຕພິມນ້ອຍກໍໃຫ້ໃສ່ໂຕພິມນ້ອຍ ໂຕພິມໃຫຍ່ກໍໃຫ້ໃສ່ໂຕພິມໃຫຍ່ເນາະ. ຈາກນັ້ນໃຫ້ກົດໝາຍຕິກຢູ່ບ່ອນວົງມົນນີ້ເນາະ ຂ້າພະເຈົ້າໄດ້ອ່ານ ແລະ ເຫັນດີ ແລະ ໃຫ້ກົດລົງທະບຽນເນາະ. ຂັ້ນຕອນນີ້ແມ່ນຂໍ້ມູນສ່ວນຕົວເນາະ ໃຫ້ເຮົາປະກອບຂໍ້ມູນຂອງເຮົາ ໃສ່ຊື່ຂອງເຮົາ ຈະໃສ່ຊື່ຫຼິ້ນ ຫຼືວ່າຊື່ແທ້ກໍໄດ້ເນາະ ຕາມດ້ວຍຕົວເລກ ແລ້ວກໍໝາຍຈຸດໝາຍຈ້ຳຢູ່ນີ້ເນາະ ຕ້ອງໄດ້ໃສ່. ລະຫັດຜ່ານເນາະ ຕົວອັກສອນໃຫຍ່ ຕົວອັກສອນນ້ອຍ ຕົວເລກ ແລ້ວກໍສັນຍະລັກພ້ອມເນາະ. ລະຫັດຜ່ານກັບຢືນຢັນລະຫັດນີ້ແມ່ນໃຫ້ໃສ່ຄືກັນລະເດີ ສອງອັນນີ້. ປະເພດຜູ້ໂດຍສານເນາະ ຜູ້ໃຫຍ່, ສັນຊາດນີ້ແມ່ນປະເທດລາວ ແລ້ວກໍເພດເນາະ ຖ້າວ່າເປັນເພດຊາຍກໍຕິກເພດຊາຍ ເພດຍິງກໍຕິກໃສ່ເພດຍິງເນາະ. ວັນທີເດືອນປີເກີດນີ້ເນາະ ໃຫ້ເຮົາເຂົ້າໄປເລືອກຢູ່ໃນນີ້ເລີຍ. ໂອເຄ ຕໍ່ໄປແມ່ນຂໍ້ມູນເອກະສານເນາະ. ມັນຈະມີບັດປະຈຳຕົວ ແລ້ວກະໜັງສືຜ່ານແດນໃຫ້ເຮົາເລືອກເນາະ. ຂ້ອຍອີກຂໍເລືອກບັດປະຈຳຕົວເນາະ. ຢູ່ນີ້ແມ່ນໃຫ້ໃສ່ເລກບັດປະຈຳຕົວຂອງເຮົາເນາະ. ຫຼັງຈາກໃສ່ເລກບັດປະຈຳຕົວເນາະ ໃຫ້ເຮົາໃສ່ຊື່ນາມສະກຸນຂອງເຮົາເນາະ ໃຫ້ຖືກກັບບັດປະຈຳຕົວ. ໂຕທີສາມນີ້ເນາະ ໝົດກຳນົດວັນທີເນາະ ໃຫ້ເຮົາໃສ່ວັນທີເດືອນປີທີ່ບັດປະຈຳຕົວເຮົາໝົດກຳນົດເນາະ. ແລ້ວກະຍັງວິທີການຕິດຕໍ່ນີ້ເນາະ ໃຫ້ເຮົາໃສ່ເບີໂທລະສັບຂອງເຮົາໃສ່ເລີຍ. ຈາກນັ້ນໃຫ້ກົດໝາຍຕິກບ່ອນວົງມົນນີ້ເນາະ ຂ້າພະເຈົ້າໄດ້ອ່ານ ແລະ ເຫັນດີນະ ແລ້ວກະກົດຂັ້ນຕອນຕໍ່ໄປເລີຍ. ມາຮອດໜ້ານີ້ເນາະ ໃຫ້ກົດສົ່ງເລີຍ. ໃຫ້ພິມຕົວອັກສອນພາສາອັງກິດຢູ່ນີ້ເນາະ ເຮົາໃສ່ຢູ່ນີ້ທາງໜ້ານີ້. ແລ້ວກໍກົດຕົກລົງເນາະ. ລໍຖ້າລະຫັດເຂົາຊິສົ່ງມາເນາະ. ໂອເຄ ສົ່ງມາແລ້ວ 413 413387 ເນາະ ໃຫ້ກົດໃສ່ບ່ອນນີ້ເນາະ. ຈາກນັ້ນໃຫ້ກົດສຳເລັດການລົງທະບຽນເນາະ. ການລົງທະບຽນກໍຖືວ່າສຳເລັດເນາະ. ດຽວເຮົາໄປກວດເບິ່ງວ່າມັນສຳເລັດແທ້ບໍ່. ໃຫ້ເອົາອອກກ່ອນກໍໄດ້ເນາະ. ຫຼັງຈາກທີ່ເຮົາກົດອອກຈາກແອັບເນາະ ໃຫ້ເຮົາກົດເຂົ້າໃໝ່ເລີຍ. ວິທີກວດເບິ່ງກໍຄືເກົ່າເນາະ ເຂົ້າບ່ອນຂໍ້ມູນສ່ວນຕົວນີ້ເນາະ. ໂອເຄ ໃຫ້ເຮົາສັງເກດຢູ່ເທິງນີ້ເນາະ ມັນຈະມີຊື່ ແລະ ນາມສະກຸນທີ່ເຮົາລົງໄປເມື່ອກີ້ເນາະ ແລ້ວກະເບີໂທລະສັບຖືກເປີດໃຊ້ງານແລ້ວເນາະ. ຖືວ່າສຳເລັດເນາະ ການລົງທະບຽນ. ວິທີກວດອີກວິທີໜຶ່ງເນາະ ໃຫ້ເຮົາກົດອອກຈາກລະບົບກ່ອນກໍໄດ້ ກົດອອກເລີຍ. ໂອເຄ ປະມານນີ້ເນາະ ມັນຈະບໍ່ມີຊື່ ບໍ່ມີຫຍັງເລີຍເນາະຢູ່ນີ້. ໃຫ້ເຮົາກົດເຂົ້າສູ່ລະບົບຄືເກົ່າເນາະ. ຮອດໜ້ານີ້ເນາະ ໃຫ້ເຮົາກົດເຂົ້າສູ່ລະບົບດ້ວຍເບີໂທລະສັບເນາະ. ຈາກນັ້ນໃຫ້ປ້ອນເບີໂທລະສັບຂອງເຮົາເລີຍເນາະ. ເບີໂທລະສັບທີ່ເຮົາລົງທະບຽນເມື່ອກີ້ນີ້ເນາະ. ແລ້ວກໍໃຫ້ກົດສົ່ງເລີຍເນາະ. ແລ້ວກໍໃສ່ລະຫັດໂຕນີ້ເນາະ. ແລ້ວກໍກົດຕົກລົງ. ລໍຖ້າລະຫັດເນາະ ນີ້ກໍສົ່ງມາແລ້ວເນາະ. ໃຫ້ເອົາລະຫັດທີ່ເຂົາເຈົ້າສົ່ງເມື່ອກີ້ເນາະ ໄປໃສ່ບ່ອນລະຫັດຢືນຢັນນີ້ 604465 ເນາະ. ຈາກນັ້ນເນາະ ໃຫ້ກົດເຂົ້າສູ່ລະບົບເນາະ. ຢູ່ນີ້ກໍໝາຍຕິກເນາະ ບ່ອນຂ້າພະເຈົ້າໄດ້ອ່ານ ແລະ ເຫັນດີ ແລ້ວກໍກົດເຂົ້າສູ່ລະບົບເລີຍ. ໂອເຄ ມັນກໍຈະມາສູ່ໜ້າເກົ່າເມື່ອກີ້ນີ້ເນາະ. ກໍຖືວ່າສຳເລັດເນາະ ການລົງທະບຽນ. ຂັ້ນຕອນຕໍ່ໄປ ຫຼືວ່າ EP ຕໍ່ໄປ ແມ່ນຈະມາສອນວິທີຊື້ປີ້ເນາະ.